ສູນຄົນພິການໂຢໂຈ້ບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຈັດກິດຈະກຳງານຕະຫຼາດນັດ ເພື່ອເປັນການສົ່ງເສີມຄວາມຮູ້ ແລະ ຄວາມເຂົ້າໃຈກ່ຽວກັບຄົນພິການຢູ່ພາຍໃນສູນ. ຢູ່ພາຍໃນງານໃນຄັ້ງນີ້ໄດ້ມີການສະແດງທ່າເຕັ້ນຂອງຄົນເກົາຫຼີ ແລະ ພະນັກງານຂອງສູນ, ມີການຈັບສະຫຼາກເພື່ອຮັບຂອງຂວັນລາງວັນຈາກທາງສູນ, ເປີດບູດຂາຍສິນຄ້າ ເປັນຕົ້ນແມ່ນເສື້ອຜ້າ, ເກີບ, ກະເປົາ, ເຄື່ອງຂຽນປະເພດຕ່າງໆ ແລະ ອາຫານການກິນທີ່ເປັນເອກະລັກຂອງຄົນເກົາຫຼີ. ນອກຈາກນີ້ຍັງມີການແຈກຢາຍແບບຟອມສອບຖາມແນວຄວາມຄິດຂອງຜູ້ເຂົ້າຮ່ວມງານ ແລະ ຫຼັງງານ ເປັນຕົ້ນແມ່ນ ທ່ານຄິດວ່າຄົນພິການເປັນເພື່ອນບ້ານ ຫຼື ສະມາຊິກໃນຊຸມຊົນແບບດຽວກັບທ່ານບໍ່? ທ່ານຮູ້ສຶກບໍ່ສະບາຍໃຈ ຫຼື ຮູ້ສຶກແປກໆ ເມື່ອຕ້ອງເຮັດກິດຈະກຳຮ່ວມກັບຄົນພິການຫຼືບໍ່? ທ່ານຄິດວ່າການໃຊ້ຊີວິດຮ່ວມກັບຄົນພິການນັ້ນເປັນເລື່ອງທີ່ເປັນທຳມະຊາດແມ່ນບໍ່? ເຫຼົ່ານີ້ເປັນຕົ້ນ. ມື້ນີ້ເນາະ ກໍເພື່ອວ່າຢາກໃຫ້ຄົນພິການຂອງພວກເຮົາຮູ້ຄິດໄລ່ເລກ ແລະ ຮູ້ເບິ່ງວ່າການຄ້າຂາຍເປັນຈັ່ງໃດເນາະ ທີ່ວ່າພາຍນອກເປັນແບບໃດ ທີ່ວ່າເຂົາຄ້າຂາຍ ເຂົາເຮັດກິດຈະກຳໃດໆແດ່ ທີ່ວ່າໃນສັງຄົມຂອງພວກເຮົາ ກໍຢາກໃຫ້ຄົນພິການໄດ້ຮູ້ໄດ້ເຫັນກ່ຽວກັບສິ່ງເຫຼົ່ານີ້ເນາະ ເພາະວ່າບາງຄົນນີ້ກໍຍັງບໍ່ຮູ້ວ່າຄົນພິການນີ້ເປັນແນວໃດ ບາງຄົນກໍຍັງບໍ່ເຄີຍພົບເຫັນເນາະ ເພາະວ່າສ່ວນຫຼາຍກໍຄົນພິການຂອງພວກເຮົາແມ່ນຈະຢູ່ໃນເຮືອນບໍ່ ຫຼືວ່າບໍ່ໄດ້ອອກໄປທາງນອກ ມັນກໍຈະບໍ່ເປັນທີ່ເປີດເຜີຍຕໍ່ສັງຄົມຫຼາຍເທົ່າໃດເນາະ ກໍຢາກໃຫ້ສັງຄົມມີສ່ວນຮ່ວມຕື່ມກ່ຽວກັບຄົນພິການຂອງພວກເຮົາ ຢາກໃຫ້ຄວາມຊ່ວຍເຫຼືອຂອງພວກເຂົາຕື່ມເນາະ. ເຊິ່ງກິດຈະກຳຂອງພວກເຮົາໃນມື້ນີ້ເນາະ ຈະປະກອບມີເປັນບູດອາຫານເນາະ ຂາຍອາຫານກ່ຽວກັບອາຫານເກົາຫຼີ ຈະເປັນຕົ້ນເລີຍກໍຈະແມ່ນຕໍບົກກີ ຄິມປັບເນາະ ທີ່ວ່າເປັນອາຫານທີ່ວ່າມີຊື່ສຽງຂອງເພິ່ນເນາະ ແລ້ວກໍສ່ວນທາງ ມັນຈະມີສອງທາງຕຶກເນາະ ທີ່ວ່າຕຶກນີ້ກໍຈະເປັນຂາຍເຄື່ອງອຸປະກອນເສື້ອຜ້າ ເຄື່ອງນຸ່ງ ແລ້ວກໍກະເປົາ ເກີບ ອີ່ຫຍັງທີ່ວ່າເຄື່ອງໃຊ້ໂດຍທົ່ວໄປ ແລ້ວກໍຈະມີທາງດ້ານນອກຂອງພວກເຮົາກໍຈະເປັນອັນຂາຍອຸປະກອນໄຟຟ້າເນາະເຈົ້າ. ການຈັດກິດຈະກຳຄັ້ງນີ້ຖືວ່າເປັນຄັ້ງທີສອງ ນອກຈາກເປັນການສ້າງຄວາມສາມັກຄີແລ້ວ ຍັງເປັນການແລກປ່ຽນການດຳລົງຊີວິດລະຫວ່າງຄົນພິການກັບຄົນທົ່ວໄປອີກດ້ວຍ, ທັງເປັນການຮຽນຮູ້ທາງດ້ານການຄ້າຂາຍ, ບໍ່ວ່າຈະເປັນການນັບເງິນ, ທ້ອນເງິນ ແລະ ການດຳລົງຊີວິດແບບຄົນທົ່ວໄປ. ພ້ອມດຽວກັນນີ້, ພາຍໃນສູນຍັງມີຫຼາຍກິດຈະກຳໃນແຕ່ລະວັນ, ເປັນຕົ້ນແມ່ນການຝຶກສອນບົດຮຽນໃຫ້ຄົນພິການໄດ້ຮຽນຮູ້ວິທີການນຳໃຊ້ຊີວິດປະຈຳວັນເພື່ອຊ່ວຍເຫຼືອຕົນເອງ, ເພາະເຂົາເຈົ້າກໍບໍ່ຢາກເປັນພາລະຂອງຜູ້ປົກຄອງ ຫຼື ສັງຄົມ. ເຂົາເຈົ້າເລືອກເກີດບໍ່ໄດ້, ແຕ່ເຂົາເຈົ້າກໍຕ້ອງການເຮັດສິ່ງທີ່ດີຄືກັນກັບຄົນທົ່ວໄປ.